ະບາຍດີເພື່ອນໆ ມື້ນີ້ກໍມາຢູ່ກັບຊ່ອງອຸດອນສອນຫາເງິນເນາະ. ມື້ນີ້ອຸດອນຈະມາສອນວິທີສະໝັກຢູມັນນີເນາະ ເພື່ອແບບໃຊ້ໃນການແລກປ່ຽນດາຕ້າເນາະ. ກ່ອນອື່ນໝົດໃຫ້ເພື່ອນໆເຂົ້າໄປດາວໂຫຼດແອັບຢູມັນນີຢູ່ເພລສະໂຕ ຫຼື ແອັບສະໂຕກໍໄດ້ເນາະ. ຫຼັງຈາກທີ່ເຮົາດາວໂຫຼດມາເນາະ ມັນກໍຈະເປັນໜ້າຕາແບບນີ້. ນີ້ ຄລິກເຂົ້າໄປເລີຍ. ໂອເຄ ມາຮອດໜ້ານີ້ ໃຫ້ເພື່ອນໆເນາະ ເຂົ້າມາເລືອກໃນສ່ວນປະເທດລາວເນາະ ຫຼືວ່າເປັນຕ່າງປະເທດເນາະ ກໍສາມາດເລືອກ ມັນຈະມີໃຫ້ເຮົາເລືອກປະມານສີ່ປະເທດເນາະ ຄືຫວຽດນາມ, ຈີນ ແລ້ວກະອັງກິດເນາະ. ຫຼັງຈາກທີ່ເຮົາເລືອກເຂົ້າໄປເນາະ ມັນກໍຈະມາໜ້ານີ້ເນາະ ແລ້ວໃຫ້ເພື່ອນໆເຂົ້າມາຄລິກໃນສ່ວນຂອງການເລີ່ມເນາະ ຕົວນີ້ ເພາະວ່າມັນຈະມີສາມຂັ້ນຕອນຕົວນີ້ເນາະ ໃຫ້ເຮົາສະໝັກຜ່ານ. ເຮົາກໍຄລິກເຂົ້າໄປເລີຍເນາະ ໄປເລີຍ. ແລ້ວມາຮອດໜ້ານີ້ໃຫ້ເພື່ອນໆໃສ່ລະຫັດເນາະ ຫຼືວ່າໃສ່ເບີໂທເນາະ ເພື່ອທາງຢູມັນນີເພິ່ນຈະໄດ້ສົ່ງລະຫັດພິນມາເນາະ ເຮົາກໍໃສ່ເລີຍເນາະ. ແລ້ວກໍສືບຕໍ່. ສຳລັບຕົວນີ້ເນາະ ມັນຈະເປັນສຳລັບຜູ້ທີ່ສະໝັກແລ້ວເນາະ ໃຫ້ເຂົ້າມາດ້ວຍວິທີນີ້ ແລະ ຜູ້ທີ່ຍັງບໍ່ທັນໄດ້ສະໝັກເນາະ ກໍໃຫ້ມາຄລິກໃນສ່ວນການລົງທະບຽນເນາະ ເພາະວ່າທຸກໆລະບົບ ທຸກໆແອັບ ທຸກໆແພລດຟອມ ເຂົາເຈົ້າກໍຈະໃຫ້ລົງທະບຽນຄືກັນນີ້ແຫຼະເນາະ. ຄລິກເຂົ້າໄປ ແລ້ວໃຫ້ເພື່ອນທຳການອ່ານບໍລິການກະເປົາຢູມັນນີເນາະ ຕົວນີ້ຈະເປັນລາຍລະອຽດເນາະ. ຫຼັງຈາກທຸກຄົນອ່ານແລ້ວເລື່ອນຜ່ານແລ້ວກໍມາຄລິກໃສ່ຄຳວ່າຕົວນີ້ເນາະ ຄລິກເລີຍນີ້ ແລ້ວກໍເຫັນດີ. ຕົວນີ້ກໍຈະໃຫ້ປ້ອນເບີໂທໂທລະສັບເນາະ. ເສັດແລ້ວຄັບ. ປ້ອນເບີໂທລະສັບໃສ່ແລ້ວເນາະ ແລ້ວກໍສືບຕໍ່ ມັນຈະມີສີ່ຂັ້ນຕອນ. ອໍ ຕົວນີ້ອຸດອນໄດ້ທຳການສະໝັກແລ້ວເນາະ ເບີຕົວນີ້ເນາະ ມີແຕ່ວ່າປ່ຽນເບີໂທເນາະ ເພາະວ່າເບີດຽວຈະສາມາດລັອກອິນເຂົ້າແຕ່ເທື່ອດຽວເນາະ ສາມາດລົງທະບຽນໄດ້ແຕ່ເທື່ອດຽວເນາະ. ສືບຕໍ່ເນາະ ແລ້ວໃຫ້ເພື່ອນໆທຳການລໍຖ້າເນາະ ດຽວຈະມີລະຫັດໂອທີພີເດ້ ເຂົ້າມາແລ້ວ 435925 435925 ແລ້ວກໍກົດຢືນຢັນເນາະ. ແລ້ວມາຮອດໜ້ານີ້ເນາະ ໃຫ້ເພື່ອນໆເຂົ້າມາເລືອກໃນສ່ວນຂອງການໃສ່ຊື່ ວັນເດືອນປີເກີດ ແລ້ວກໍເລືອກເພດໄວເນາະ ຫຼືທີ່ຢູ່ອາຊີບ. ຕົວນີ້ໃຫ້ເພື່ອນໆເຂົ້າມາຄລິກໃສ່ລາຍລະອຽດເລີຍເນາະ. ຊື່ແມ່ນ ອຸດອນຈະໃສ່ພາສາລາວເນາະ. ກໍລະກົດ 12 2000 ເນາະ ແລ້ວກະທຳການສະໝັກເນາະ. ແລ້ວລະຫັດໄອດີນີ້ ເຮົາຄວນຈະໃສ່ຕົວເລກເນາະ. ຕົວນີ້ອຸດອນຈະໃສ່ເລກບັດປະຈຳໂຕເນາະ. ໃຫ້ເຮົາມາເລືອກທີ່ລະຫັດບັດປະຈຳໂຕ ເອກະສານ. ເລກເອກະສານ ໂຕຫ້ອງໂຕນີ້ແມ່ນໃຫ້ເພື່ອນໆເອົາເລກບັດປະຈຳໂຕເນາະ ຫຼືວ່າຜູ້ໃດທີ່ນຳໃຊ້ໃບຂັບຂີ່ ຫຼືວ່າສຳເນົາຄົວກໍສາມາດເອົາໄປກອກໃສ່ເນາະ. ຢ້ຳຄລິບນີ້ອາດຈະຍາວໜ້ອຍໜຶ່ງເນາະ ເພາະວ່າເຮົາໄດ້ທຳການສະໝັກນີ້ມັນກະຄ່ອນຂ້າງໃຊ້ເວລາດົນເນາະ. ກະ 980 ໂອເຄ. ທີ່ຢູ່ ໂຕນີ້ ທີ່ຢູ່ນີ້ແມ່ນຕ້ອງໃຫ້ໃສ່ທີ່ຢູ່ປັດຈຸບັນຂອງເຮົາເນາະ. ຫຼັງຈາກໃສ່ແລ້ວ ອາຊີບ ໂອເຄ ຫຼັງຈາກທີ່ເຮົາປະກອບຂໍ້ມູນເຂົ້າໄປຮຽບຮ້ອຍແລ້ວເນາະ ກໍໃຫ້ເພື່ອນໆເຂົ້າມາຄລິກໃນສ່ວນການສືບຕໍ່ເນາະ. ແລ້ວມາຮອດຂັ້ນຕອນໂຕທີສີ່ເນາະ ໂຕນີ້ແມ່ນໃຫ້ເພື່ອນໆຈື່ຈຳລະຫັດດີໆເນາະ ເພື່ອອັນບໍ່ໃຫ້ລືມ. ໂຕນີ້ຈະເປັນລະຫັດເຂົ້າສູ່ລະບົບເນາະ ສ່ວນອຸດອນແມ່ນຈະໃສ່ ນີ້ເພື່ອນໆ ທາງຂໍ້ຄວາມເຂົາເຈົ້າອັນສົ່ງໄອດີມາແລ້ວເນາະ. ໂອເຄ ກໍໃຫ້ເພື່ອນໆເຂົ້າມາເຊັກເບິ່ງເນາະ ເຊັກເບິ່ງລະຫັດທີ່ເພື່ອນໆຕັ້ງນີ້ມັນຄືກັນລະບໍ່. ຖ້າຄືກັນແລ້ວ ເຮົາກໍສືບຕໍ່ເນາະ. ການລົງທະບຽນກະເປົາຢູມັນນີໃໝ່ສຳເລັດ. ເຮົາກໍຕົກລົງໄປເລີຍເນາະ. ນີ້ເພື່ອນໆ ຫຼັງຈາກທີ່ອັນເພື່ອນໆລົງທະບຽນແລ້ວເນາະ ມັນກໍຈະມາຢູ່ໜ້ານີ້ເນາະ. ໂຕນີ້ຈະເປັນໜ້າຫຼັກຂອງການລົງທະບຽນເນາະ. ແລ້ວມື້ນີ້ອຸດອນຈະມາແນະນຳເນາະ ການ ໂຕນີ້ຈະເປັນເງິນ ໂຕນີ້ຍັງເປັນສູນກີບ ໂຕນີ້ເປັນການໂອນເງິນເນາະ. ນີ້ເພື່ອນໆ ມັນກໍຈະມີທະນາຄານການຄ້າເນາະ ແລ້ວກະທະນາຄານລາວຫວຽດ JDB ຫຼືວ່າ BIC Bank ລາວ. ໂອ້ໂຫ ຖືວ່າກໍຄ່ອນຂ້າງທີ່ຈະຫຼາຍເນາະ. ສ່ວນໂຕນີ້ແມ່ນຕ້ອງໄດ້ໂອນເງິນກະເປົາ ບໍ່ມີກະເປົາເນາະໂຕນີ້ ແລ້ວກະກະເປົາຢູມັນນີ. ກະເປົາຢູມັນນີແມ່ນໃຊ້ໃນການໂອນເຂົ້າອັນຢູມັນນີໂດຍກົງເລີຍເນາະ ໂຕນີ້ເນາະ. ແລ້ວເອົາເງິນເຂົ້າຖອນໂຕນີ້ ເຊື່ອມບັນຊີທະນາຄານ. ໂຕນີ້ເພື່ອນໆກໍສາມາດເອົາບັນຊີທະນາຄານຂອງເຮົາມາເຊື່ອມໄດ້ເລີຍເນາະ. ຍົກຕົວຢ່າງເນາະ ຄືບໍ່ຂຶ້ນ. ແລ້ວມັນຈະມີທາງການຊຳລະສິນເຊື່ອ ແລ້ວກະຫຼາຍອັນຫຼາຍແນວເນາະ ໂຕນີ້ເນາະ ສຳລັບການໂອນນະ. ໂຕນີ້ຈະເປັນໂປຣໂມຊັນເນາະ ນີ້ເພື່ອນໆ ໂຕນີ້ຈະເປັນໂປຣໂມຊັນທີ່ເພື່ອນໆເນາະ ລຸ້ນຮັບລາງວັນ ກໍຊິປະມານນີ້ເນາະເພື່ອນໆ. ແລ້ວກະໜ້າຈໍຫຼັກເນາະ ມັນກໍຈະມີທັງການຫຼິ້ນເກມໂຕນີ້ເນາະ ແລ້ວຖ້າເພື່ອນໆເນາະ ທີ່ຢາກມາຢັ້ງຢືນຕົວຕົນເນາະ ກໍສາມາດເຂົ້າໄປເນາະ ຄລິກເຂົ້າໄປແລ້ວມັນຈະມີຮູບບັດປະຈຳໂຕເນາະ ເຮົາກໍສາມາດ ແລ້ວກໍສາມາດອັບເດດໄດ້ເນາະ. ແລ້ວບັນຊີຂອງທ່ານໂຕນີ້ ຂໍ້ມູນລູກຄ້າຍັງບໍ່ຄົບຖ້ວນ, ບໍ່ສາມາດເຮັດທຸລະກຳທາງດ້ານທະນາຄານໄດ້, ຈຳກັດທຸລະກຳຕ່ຳກວ່າ 10 ລ້ານກີບ. ແລ້ວເຮົາມາເບິ່ງໃນສ່ວນຂອງການເຊີນຊວນໝູ່ເນາະ ໂຕນີ້. ກໍຊິປະມານນີ້ເນາະ. ໂຕນີ້ຈະເປັນການຜູກບັນຊີທະນາຄານ. ກ່ອນທີ່ເຮົາຈະຜູກບັນຊີທະນາຄານໄດ້ ກໍຕໍ່ເມື່ອເຮົາໄດ້ທຳການຢືນຢັນຕົວຕົນເນາະ, ລະບົບເຂົາເຈົ້າຈຶ່ງຈະອະນຸມັດໃຫ້ເຮົາ. ແລ້ວກະໂຕນີ້ຈະເປັນປະຫວັດ ສະແດງວ່າຍັງບໍ່ມີເນາະ. ໂອເຄ ການຕື່ມມູນຄ່າໂທເດ້ ໂຕນີ້ເຮົາກໍສາມາດມາໃຊ້ບໍລິການໄດ້ເນາະ. ມັນຈະມີທັງການຊຳລະຄ່ານ້ຳ, ຄ່າໄຟ ແລ້ວກະແພັກເກັດດາຕ້າອິນເຕີເນັດ, ສິນເຊື່ອລາວສະຕາທີວີ ແລ້ວກໍ ບາບູລັອກກີ້ ການຕື່ມຄວາມປະກັນໄພເນາະ. ໂອ້ໂຫ ລອງເອົາໄປສຶກສາເບິ່ງເດີເພື່ອນໆ ເພາະວ່າມັນກໍສາມາດສ້າງເງິນໃຫ້ເຮົາໄດ້ຄືກັນເນາະ. ສຳລັບຜູ້ໃດເນາະທີ່ຍັງບໍ່ທັນໄດ້ດາວໂຫຼດເນາະ ກໍສາມາດຄລິກລິງໃຕ້ຄລິບນີ້ ແລ້ວກະສາມາດເຂົ້າໄປດາວໂຫຼດ ແລ້ວກະສຶກສາເບິ່ງເນາະ ແລ້ວກະທຳການແລກປ່ຽນດາຕ້າເນາະ ເພາະວ່າການແລກປ່ຽນດາຕ້ານີ້ມັນກໍຈະໃຫ້ເຮົາການຊື້ແພັກເກັດ. ເນັດອາດຈະຊ້າໜ້ອຍໜຶ່ງເນາະ. ມີແຕ່ວ່າໃຫ້ເພື່ອນໆລອງເຂົ້າໄປສຶກສາເບິ່ງເນາະ ລາຍລະອຽດ ຫຼືວ່າບໍ່ເຂົ້າໃຈຕົວໃດເພີ່ມເຕີມ ກໍສາມາດຄອມເມັນໄວ້ໃຕ້ຄລິບຕົວນີ້ເນາະ ດຽວອຸດອນຈະມາເຮັດຄລິບອະທິບາຍຕື່ມອີກເທື່ອໜຶ່ງເນາະ. ໂອເຄ ສຳລັບຄລິບນີ້ເນາະ ຜູ້ໃດເບິ່ງແລ້ວມີຄວາມຮູ້ສາລະດີໆ ກໍຢ່າລືມກົດໄລ ກົດ Subscribe ຫຼືກົດສັບກະດິ່ງເນາະ ເພື່ອຈະໄດ້ບໍ່ພາດໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.